ສຸກສະບາຍດີພໍ່ແມ່ພີ່ນ້ອງ ແລະກະຄະນະກຳມະການທີ່ຮັກແພງ ແລະ ນັບຖືເນາະ. ຂຶ້ນມາເວທີໃນມື້ນີ້ກະຂຶ້ນຍາມໃດກະຍັງຕື່ນເຕັ້ນຍາມນັ້ນເນາະ, ບໍ່ແຕກຕ່າງຫຍັງກັບບັນດານ້ອງໆທີ່ຂຶ້ນມາຮ້ອງເພງໃນເທື່ອນີ້. ແຕ່ວ່າມາເທື່ອນີ້ນີ້ພິເສດຂະໜາດເລີຍ, ຄືອ້າຍຕົ້ນບໍ່ໄດ້ມາຄົນດຽວເນາະ, ມາພ້ອມກັບລາງວັນນັ້ນເອງເນາະ. ນີ້ຄືລາງວັນຂອງຜູ້ຊະນະໃນການປະກວດຮ້ອງເພງສ່ອງຟ້າຫາດາວເກົ້າເນາະ, ຊຶ່ງເປັນລາງວັນທີ່ພວກເຮົາໃຫ້ໃນແຕ່ລະຊີຊັນຕະຫຼອດເລີຍ ແລະ ມື້ນີ້ພວກນ້ອງທີ່ມາແຂ່ງໃນມື້ນີ້ກໍອາດຈະເປັນຜູ້ໜຶ່ງທີ່ໄດ້ລາງວັນນີ້ໄປເນາະ. ສຳລັບກະຕິກາຂອງພວກເຮົາກໍຫຼາຍຄົນກໍຈະຮູ້ດີເນາະ ທີ່ເຂົ້າມາປະກວດ, ເຮົາມີການປະກວດແບບອອນລາຍ ແລະ ພິເສດກໍຄືຜູ້ທີ່ວ່າອາໄສຢູ່ນະຄອນຫຼວງວຽງຈັນຈະໄດ້ປະກວດໃນເທິງເວທີ, ຊຶ່ງຮ້ານອາຫານແຫ່ງນີ້ກໍໄດ້ຈັດເປັນເທື່ອທີສອງແລ້ວເນາະ. ເທື່ອທຳອິດເຮົາກໍຈັດໄປໃນທ້າຍເດືອນເມສາ ແລະ ເທື່ອນີ້ກໍເປັນເທື່ອທີສອງ ແລະ ກໍເປັນເທື່ອທີ່ພິເສດ ເພາະວ່າມີຜູ້ເຂົ້າຮ່ວມເຖິງ 20 ໝາຍເລກດ້ວຍກັນ ແລະ ທີ່ສຳຄັນກໍຄືຄະແນນໃນມື້ນີ້ທີ່ນ້ອງໆຈະໄດ້ ບໍ່ແມ່ນແຕ່ 10 ຄະແນນເນາະ, ຈະໄດ້ເຕັມໄປເລີຍເນາະ ເຖິງ 20 ຄະແນນດ້ວຍກັນ. ຊຶ່ງຖ້າວ່າໄປສົມກັບຄະແນນທີ່ເຮົາສະສົມ ກໍອາດຈະເຮັດໃຫ້ເຮົາເປັນແຊ້ມໄດ້. ນອກຈາກທີ່ຈະໄດ້ຄະແນນຈາກການຮ້ອງເພງຂອງເຮົາແລ້ວ, ມື້ນີ້ພວກເຮົາມີຄະແນນກອງເຊຍອີກ 10 ຄະແນນເນາະ. ສະນັ້ນກອງເຊຍທີ່ມາຊົມໃນມື້ນີ້ມັກໝາຍເລກໃດ, ເວລາທີ່ພວກເພິ່ນຂຶ້ນຮ້ອງກໍຢ່າລືມຕົບມື, ຮ້ອງເຊຍ ຫຼືວ່າຈະສົ່ງກຳລັງໃຈແນວໃດເນາະ, ໃຫ້ເຂົາເຈົ້າໄດ້ເປັນຂວັນໃຈ, ຂວັນໃຈມະຫາຊົນຢູ່ໃນຮ້ານອາຫານແຫ່ງນີ້. ກ່ອນອື່ນຂ້າພະເຈົ້າຂໍຮັກແພງນັບຖືກັບຄະນະກຳມະການທັງສາມທ່ານເນາະ, ຜູ້ທີ່ວ່າຈະມາເຮັດວຽກໜັກໃນມື້ນີ້. ມື້ນີ້ຈະແມ່ນການໃຫ້ຄະແນນ, ຊຶ່ງຈະມີເຖິງສາມມາດຖານດ້ວຍກັນ, ບໍ່ວ່າຈະເປັນນ້ຳສຽງໃນການຮ້ອງເນາະ, ແລະ ກໍຈະມີລີລາທ່າທາງ, ແລະ ກໍຈະມີສະເໜ່ຄວາມເປັນດາວ. ຜູ້ໃດທີ່ສາມາດເກັບເຕັມ 20 ຄະແນນໄດ້ ກໍຂຶ້ນກັບມື້ນີ້ເນາະ, ແລ້ວເຮົາກໍຈະປະກາດຜູ້ທີ່ໄດ້ຄະແນນສູງສຸດເຊັ່ນດຽວກັນ. ສຳລັບມື້ນີ້ ຂ້າພະເຈົ້າຂໍແນະນຳຄະນະກຳມະການໃຫ້ທຸກທ່ານໄດ້ຮູ້ເນາະ, ຊຶ່ງເລີ່ມຕົ້ນຈາກທ່ານ ບຸນມະນີ ພົມມະສານເນາະ, ເປັນທີ່ປຶກສາຂອງຄ້າຍເພງ ດີເຄ ຊາວລາວຂອງພວກເຮົາ ແລະ ກໍຍັງເປັນປະທານສະໂມສອນບານເຕະລວມສິນລະປິນ, ເປັນຜູ້ທີ່ວ່າບຸກເບີກ ແລະ ກໍຊຸກຍູ້ສິນລະປິນລາວຫຼາຍໆຄົນກ້າວສູ່ເວທີນານາຊາດເນາະ. ນີ້ກໍສົມໜ້າເພິ່ນເນາະ, ເປັນທັງນັກຮ້ອງ ເປັນທັງນັກປະພັນເຊັ່ນດຽວກັນ. ແລະກໍທ່ານທີສອງນັ້ນກໍຄືນ້ອງມະນີແສງຈັນ ເພັດສົມພອນ, ເມື່ອກີ້ປ່ຽນຊື່ນາມສະກຸນໃຫ້ເພິ່ນເນາະ ຖືກລະຕິ. ນັກຮ້ອງ ສິນລະປິນເນາະ ທີ່ມີຊື່ສຽງເນາະ, ເຈົ້າຂອງຜົນງານເພງທີ່ຫຼາຍໆຄົນຮູ້ຈັກ, ສຽງຫວານໆເນາະ, ເພງເພິ່ນທີ່ໂດ່ງດັງກໍໄດ້ຫຼາຍລ້ານວິວໄປແລ້ວເນາະ, ຕູ້ເຢັນເບີ 5 ແປວ່າຮັກແທ້. ເພິ່ນກໍຈະມີຊື່ອີກຕ່າງຫາກ, ມື້ນີ້ຈະມາໂຊສຽງນຳເນາະ. ຂໍເຊີນລຸກຂຶ້ນໃນນ້ອງມະນີແສງຈັນເນາະ. ມາໃນຊຸດປະຍຸກ ແບບມົ້ງເຂົ້າມາເລີຍເນາະ, ສວຍງາມ. ເພິ່ນວ່າມື້ນີ້ຈັດເຕັມເດີອ້າຍຕົ້ນເດີ ແລະ ນ້ອງກໍຕ້ອງຈັດເຕັມໃຫ້ກັບຜູ້ປະກວດນຳເນາະ. ອີກທ່ານໜຶ່ງ ທ່ານສຸລິກອນ ຄຳແສງສູງເນາະ, ຕອນນີ້ເພິ່ນໜ້າຈະຍັງຢູ່ບ່ອນໃດບ່ອນໜຶ່ງເນາະ, ດຽວຈະມາຮູ້ຈັກເພິ່ນເນາະ. ຂ້າພະເຈົ້າກໍ ມື້ນີ້ອາດຈະເປັນມື້ທີ່ໄດ້ກ່າວທັງເປີດ ແລະກະອາດຈະໄດ້ກ່າວທັງປິດໃນເວລາດຽວກັນເນາະ, ເພາະວ່າການປະກວດຂອງເຮົາ ເວທີນີ້ໜ້າຈະເປັນເວທີສຸດທ້າຍສຳລັບຊີຊັນນີ້ແລ້ວເນາະ, ເພາະວ່າພວກເຮົາຈະໄປຕໍ່ຢູ່ທີ່ອອນລາຍນັ້ນເອງເນາະ, ເພາະວ່າຜູ້ປະກວດແຕ່ລະຄົນຈະມີໂອກາດຮ້ອງເພງຫ້າເພງດ້ວຍກັນ, ຊຶ່ງໜຶ່ງໃນຫ້າຈະແມ່ນຢູ່ໃນເທິງເວທີແຫ່ງນີ້ ແລະ ກໍຈະສະສົມຄະແນນໄປເລື້ອຍໆ ຈົນໃຫ້ຮອດ 100 ຄະແນນ. ແຕ່ສິ່ງທີ່ມັນເກີດຂຶ້ນແລ້ວກໍຄື ຍັງບໍ່ທັນຈົບເນາະ, ຍັງບໍ່ທັນຈົບການປະກວດ. ພວກເຮົາໄດ້ຜູ້ຊະນະມາເຖິງສາມໝາຍເລກແລ້ວດຽວນີ້. ຖືວ່າເປັນສິ່ງທີ່ປະຊາຊົນຕອບຮັບ ແລະ ກໍຢາກໃຫ້ໝາຍເລກຕ່າງໆເຫຼົ່ານັ້ນໄດ້ເປັນສິນລະປິນເນາະ. ຫຼາຍໆຄົນກໍອາດຈະໄດ້ຮູ້ໄປແລ້ວວ່າແມ່ນໝາຍເລກໃດ ແລະ ໜຶ່ງໃນໝາຍເລກນັ້ນເພິ່ນກໍເຂົ້າຮ່ວມໃນງານຂອງເຮົາໃນມື້ນີ້ເນາະ, ມາຈາກຕ່າງແຂວງເລີຍເນາະ. ສະນັ້ນຂໍເຊີນໝາຍເລກ TK 33 ນ້ອງອາລວຍ ພົມພັກດີ ຈາກເມືອງເຟືອງ ແຂວງວຽງຈັນ ຂຶ້ນສູ່ເວທີເນາະ, ເປັນຜູ້ຊະນະຜູ້ທຳອິດ ໄດ້ຄະແນນ 100 ຄະແນນ ຫຼືວ່າສະສົມຍອດວິວໄປໄດ້ເຖິງ 1 ລ້ານວິວນັ້ນເອງເນາະ. ອາຍຸພຽງ 8 ປີເທົ່ານັ້ນເນາະ, ເປັນແຊ້ມທີ່ອາຍຸນ້ອຍທີ່ສຸດຂອງວົງການເຮົາເລີຍເນາະ. ເຈົ້າ ແລະ ໃນໂອກາດນີ້ ລາງວັນນີ້ຈະບໍ່ແມ່ນຂອງໃຜເນາະ ນອກຈາກຂອງນ້ອງອາລວຍນັ້ນເອງເນາະ ທີ່ທາງພວກເຮົາເຮັດເຊີໄພຣສ໌ເພິ່ນເປັນຂອງຂວັນກັບຜູ້ຊະນະ. ຂໍຕົບມືດັງໆໃຫ້ນ້ອງອາລວຍເດີເນາະ. ອ້າຍຕົ້ນຂໍອະນຸຍາດມອບໃຫ້ເດີ. ຖາມຄວາມຮູ້ສຶກອາລວຍ ຮູ້ສຶກແນວໃດເດ? ຈັບເລີຍ. ຮູ້ສຶກແບບວ່າດີໃຈແຮງ. ຢາກຂອບໃຈໃຜເນາະ? ຕື່ນເຕັ້ນບໍ່? ໂອເຄ ນ້ອງອາລວຍໄດ້ລາງວັນ ສົມເປັນເດັກດີເນາະ, ຍົກຍ້ອງຊົມເຊີຍຄອບຄົວເພິ່ນລ້ຽງດູມາໄດ້ດີຫຼາຍເນາະ, ເກັ່ງທັງເລື່ອງກິດຈະກຳ ແລ້ວກໍເປັນນັກຮຽນດີ, ແຖມຍັງມື້ອື່ນເປັນວັນເດັກນ້ອຍສາກົນອີກເນາະ, ເປັນເດັກນ້ອຍຜູ້ໜຶ່ງທີ່ວ່າເກັ່ງຫຼາຍ. ລາງວັນນີ້ເໝາະກັບນ້ອງອີ່ຫຼີເນາະ. ເອົາລະ ຕອນນີ້ນ້ອງອາລວຍຂຶ້ນມາທັງທີແລ້ວ, ຂ້າພະເຈົ້າຈະບໍ່ໃຫ້ນ້ອງລົງເທື່ອ, ຈະຕ້ອງໄດ້ຝາກຜົນງານເພງໃດ໋. ນ້ອງອາລວຍເປັນຄົນທີ່ຮ້ອງເພງມ່ວນຫຼາຍເດີ, ບໍ່ເຊື່ອກໍຕ້ອງຕິດຕາມກັນແລ້ວກັນເນາະ ກັບຜົນງານເພງຂອງເພິ່ນ. ແລະ ຂໍຕ້ອນຮັບອີກທ່ານໜຶ່ງເນາະ, ທ່ານສຸລິກອນ ຄຳແສນສຸກ ຂໍຢືນຂຶ້ນໄດ້ກ່ອນເນາະ, ຄະນະກຳມະການຂອງເຮົາອີກທ່ານໜຶ່ງເນາະ. ໂອເຄ ຕອນນີ້ເວລາຂອງການແຂ່ງປະກວດຂອງພວກເຮົາຈະໄດ້ເລີ່ມຂຶ້ນແລ້ວເນາະ. ເຮົາຈະເປີດລາຍການສະແດງໂດຍການຮ້ອງເພງໂຊຈາກນ້ອງອາລວຍ ຜູ້ຊະນະໃນສ່ອງຟ້າຫາດາວ 9 ຜູ້ທຳອິດເນາະ. ເນັ້ນວ່າແມ່ນຜູ້ທຳອິດ ເພາະວ່າຊີຊັນນີ້ໜ້າຈະໄດ້ຫຼາຍທີ່ສຸດເລີຍເນາະ. ຈະເປັນໃຜ ຈະເປັນໜຶ່ງໃນຫຼາຍໆຄົນຫຼືບໍ່ ແມ່ນຂຶ້ນກັບມື້ນີ້ເດີ, ເຮັດໃຫ້ໄດ້ກັນແລ້ວກັນເນາະ. ແລ້ວເວທີຕໍ່ໄປຈະແມ່ນເວທີຂອງເຈົ້າທີ່ຈະໄດ້ຮັບລາງວັນນັ້ນເອງເນາະ. ຕອນນີ້ຂ້າພະເຈົ້າຈະມອບເວທີໃຫ້ກັບນ້ອງອາລວຍຕໍ່ເລີຍເດີ ແລ້ວກະພົບກັນໃໝ່ໃນຕອນທ້າຍອີກເທື່ອໜຶ່ງ. ຂໍຂອບໃຈຫຼາຍໆ.